ໄຕລື້ ຫຼືວ່າຊົນເຜົ່າໄຕລື້ ເປັນຊົນເຜົ່າໜຶ່ງທີ່ໄດ້ອົບພະຍົບມາຈາກຕອນໃຕ້ຂອງປະເທດຈີນ ມາຕັ້ງແຕ່ສະໄໝດຶກດຳບັນພຸ້ນແຫຼະ ເມື່ອ 200 ກວ່າປີ ຕາມເພິ່ນໄດ້ມີປະຫວັດເລົ່າຂານກັນມາປະມານນັ້ນ. ແຕ່ວ່າມື້ນີ້ພວກເຮົາຈະພາໄປເບິ່ງບັນຍາກາດ ສະພາບການເປັນຢູ່ຊີວິດຂອງປະຊາຊົນຊາວຊົນເຜົ່າໄຕລື້ ເຂດບ້ານນາຍາງ ເມືອງນ້ຳບາກ ແຂວງຫຼວງພະບາງ. ຕອນນີ້ພວກເຮົາກຳລັງເດີນທາງດ້ວຍລົດໄຟ ກະຄິດວ່າຈະໄປຮອດຫຼວງພະບາງພາຍໃນ 2 ຊົ່ວໂມງເນາະ ຈາກນະຄອນຫຼວງວຽງຈັນໄປຮອດຫຼວງພະບາງ. ຕອນນີ້ກໍຖືວ່າມາຮອດຫຼວງພະບາງເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ຈາກນັ້ນພວກເຮົາຈະເດີນທາງໄປຮັບປະທານອາຫານ ແລ້ວກໍຈະເດີນທາງໄປຕໍ່ບ້ານນາຍາງ ເມືອງນ້ຳບາກ. ໂອ້ ມາລອຍສວນຊາວບ້ານ ກໍຖືວ່າມາຮອດພື້ນທີ່ເຄິ່ງທາງ ແວະກິນໝາກໄມ້ໝາກຕອກແຄມທາງ ກໍຖືວ່າເປັນເຮືອນຂອງພີ່ນ້ອງ ເຮືອນຂອງພໍ່ ເຮືອນຂອງນ້ອງຊາຍຂອງຂ້າພະເຈົ້າເອງເນາະ ຢູ່ລະຫວ່າງທາງຫຼວງພະບາງໄປນາຍາງ. ໂຕແດງໆ ເຈົ້າກໍໄປເຮັດສະຕໍຣີໃສ່ເພງ. ບ້ານເຮົາກໍສ່ຳ ມາຮອດຈຸດໝາຍປາຍທາງເປັນທີ່ຮຽບຮ້ອຍ ບ້ານນາຍາງໃຕ້ ເມືອງນ້ຳບາກ ແຂວງຫຼວງພະບາງ. ຊຶ່ງໃນບ້ານນີ້ຈະມີໂຮມສະເຕເນາະ, ຖ້າຜູ້ໃດຕ້ອງການໂຮມສະເຕ ຕ້ອງການຮຽນຮູ້ວິຖີຊີວິດຂອງປະຊາຊົນຊົນເຜົ່າໄຕລື້ ບໍ່ວ່າຈະເປັນການໃຊ້ຊີວິດຮ່ວມກັນ ແລະກະການເຮັດຢູ່ເຮັດກິນ ຫຼືວ່າຈະຍ້ອມສີທຳມະຊາດ ຕ່ຳຫູກ ຕ່ຳຜ້າ ຕ່ຳແພ ແບບນີ້ເນາະ, ກໍຖືວ່າສາມາດມາເບິ່ງມາຮຽນຮູ້ນຳກັນໄດ້ເນາະ. ອັນນີ້ຖືວ່າຍ້ອມສີທຳມະຊາດ ຖືວ່າໃບໝໍ້ຫ້ອມ ນ້ຳຫ້ອມ ນ້ຳຫ້ອມ ພາສາໄຕລື້ວ່ານ້ຳຫ້ອມຊັ້ນເດ້ ຫຼືວ່າໝໍ້ນິນຊັ້ນເດ້. ຊຶ່ງວ່າຈະມີອັນນ້ຳລາ ນ້ຳລາຕົວນີ້ຈະໄຫຼຈາກຊາຍແດນລະຫວ່າງຜົ້ງສາລີກັບຫຼວງພະບາງ, ກໍຖືວ່າເປັນແມ່ນ້ຳຕົວໜຶ່ງທີ່ເປັນສາຍເລືອດຂອງຊົນເຜົ່າໄຕລື້ ຊຶ່ງຢູ່ໃນບໍລິເວນອາໄສແມ່ນ້ຳຕົວນີ້ມີເກົ້າໝູ່ບ້ານເນາະ, ຊຶ່ງວ່າໄດ້ອາໄສແມ່ນ້ຳຕົວນີ້ໄຫຼຈາກທາງເໜືອ ໂດຍການຈະເປັນນ້ຳອາບ ນ້ຳໃຊ້ ນ້ຳຢູ່ ນ້ຳກິນ ນ້ຳແຕ່ງຢູ່ຄົວກິນ ຫຼືວ່າໃຊ້ຊີວິດປະຈຳວັນກໍອາໄສນ້ຳຕົວນີ້ເນາະ. ຂ້າພະເຈົ້າໄດ້ເຮັດໂປຣເຈັກໜຶ່ງເພື່ອຈະໄປອະນຸລັກຮັກສາແມ່ນ້ຳຕົວນີ້ ເພື່ອໃຫ້ມັນຄົງຢູ່ຕະຫຼອດໄປ, ກໍໄດ້ມີໂຄງການອະນຸລັກຮັກສາສິ່ງແວດລ້ອມ. ມື້ນີ້ກໍເປັນມື້ໜຶ່ງທີ່ໄດ້ມາເປີດໂຄງການ ແລ້ວກໍມາຮຽນຮູ້ວິຖີຊີວິດຂອງຊົນເຜົ່າໄຕລື້. ຖ້າຜູ້ໃດສົນໃຈຢາກຈະຍ້ອມສີທຳມະຊາດ ກໍສາມາດມາເບິ່ງມາຮຽນຮູ້ນຳເພິ່ນໄດ້ເນາະ. ຖ້າຜູ້ໃດມັກແບບອໍການິກ ກໍຖືວ່າມາເຂດນີ້ ເຂດຊົນເຜົ່າໄຕລື້ ຖືວ່າບໍ່ເສຍເວລາ ແລ້ວກໍບໍ່ເສຍເງິນໃນການເດີນທາງມາ, ໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງ. ຖ້າມັກຮຽນຮູ້ວິຖີຊີວິດຊົນເຜົ່າ ໂດຍສະເພາະຊົນເຜົ່າໄຕລື້ເນາະ, ຊຶ່ງວ່າມີປະຫວັດອັນຍາວນານຈາກສິບສອງປັນນາ ຫຼືວ່າຈາກອູນານທາງພາກໃຕ້ຂອງຈີນ. ແຕ່ວ່າວິທີດັ້ງເດີມກໍຍັງໃຊ້ຢູ່ ເຖິງແມ້ວ່າຫຼາຍສິ່ງຫຼາຍຢ່າງຈະມີການປ່ຽນແປງ ວັດທະນະທຳ ຮີດຄອງປະເພນີ ຫຼືວ່າເທັກໂນໂລຢີຈະມີຂອງທັນສະໄໝ, ແຕ່ວ່າເລື່ອງອໍການິກກໍຍັງເປັນທີ່ເຮັດສືບທອດກັນຈົນຮອດປັດຈຸບັນນີ້. ມື້ນີ້ ຊຸດນີ້ພວກເຮົາມີເວລາ 3 ມື້ຢູ່ບ້ານ, ພວກເຮົາຈະໄປທັງບ້ານໃຕ້ບ້ານເໜືອ ໄປທຸກບ້ານທີ່ວ່າເປັນຊົນເຜົ່າໄຕລື້ຢູ່ເຂດນາຍາງເນາະ. ອັນນີ້ກໍບັນຍາກາດຫຼັງຈາກມາພົບກັນ. ເຫຼົ້າບ້ານເຮົາເວີຍ ມັນເຮົາຈະເອົາຍາວນະ ປອງປີປອງເດືອນ ຄັກຢູ່ເດ້. ໂອ້ ເອົ້າ ບໍ່ວ່າລຽນຕິດເລີຍ. ລ້າງມືໄດ້ຈ້າ ເຢຍຢາພາຣານີ້. ໂອ້ ໂຄດຫຼາຍເລີຍ. ຄວາມດື່ມ ຢູ່ ຢູ່ໂລດ ເອົາ ເອົາ ເອົານ້ຳບໍ່ ນີ້ ນີ້ ຢູ່ນີ້. ບໍ່ ໄປເອົາອັນນັ້ນມາໃຫ້ ອົບຢູ່ອັນເກົ່າຕື່ມອີກ ນີ້ລະເຮົາຈະເມືອເອົາອອກມາ ເອົາອອກມາ. ຫຼັງຈາກກິນເຂົ້າກິນນ້ຳກັບປະຊາຊົນ ກັບຊາວບ້ານລຽບຮ້ອຍແລ້ວ ພວກເຮົາກໍຈະເດີນທາງໄປບ້ານຕໍ່ໄປ ຈະພາພວກທ່ານໄປເບິ່ງບັນຍາກາດເຮືອນ ໂດຍສະເພາະເຮືອນຊຶ່ງວ່າເປັນເອກະລັກ ບໍ່ຄືໃຜ ແລ້ວກໍບໍ່ມີໃຜຄືເນາະ ຈະມີກ້ອງຕາລາງ ແບບນີ້ຈະເປັນເຮືອນໄມ້ໂດຍທີ່ບໍ່ໃສ່ເຫຼັກຕະປູ ຈະເປັນເຮືອນບູຮານ ເຮືອນດັ້ງເດີມແບບຊົນເຜົ່າໄຕລື້. ອັນນີ້ບ້ານປົງຈອງ ຊຶ່ງວ່າເປັນບ້ານສຸດຂອງຊົນເຜົ່າໄຕລື ບ້ານທີຫົກ ທີ່ວ່າພວກເຮົາໄດ້ມາມື້ນີ້ເນາະ ຊຶ່ງເປັນບ້ານຢູ່ຕິດໆກັນ. ບ້ານທີຫົກກໍຈະເປັນບ້ານສຸດທ້າຍ ຢູ່ບ່ອນຊາຍແດນລະຫວ່າງແຂວງຜົ້ງສາລີກັບແຂວງຫຼວງພະບາງ. ຈາກແຕ່ລະບ້ານ ທຸກບ້ານນາພົງ ກໍຈະມີການກອງປະຊຸມປຶກສາຫາລື ຊາວໜຸ່ມ ນາຍບ້ານ ຜູ້ບ້ານເນາະ ປຶກສາຫາລືກັນກ່ຽວກັບການເມືອງ ເພື່ອຈະຮັກສາ ເມືອງ ຮັກສານັ້ນ ແລະ ໄປເຊີນທັງຫົກບ້ານມາຮ່ວມກັນປະຊຸມແລກປ່ຽນ ເຊັ່ນ ບັນຫາສະພາບແຫ້ງແລ້ງ ການປ່ຽນແປງສະພາບອາກາດ. 181 ແຕ່ວ່າທຽບເທົ່າກັນ ອາດຈະຕ້ອງໄດ້ແກ້ໄຂເນາະ ກໍຄືທາງໂຄງການຂອງເພິ່ນກໍໄດ້ມາສຳຫຼວດເນາະ ໂດຍສະເພາະເລີຍແມ່ນກ່ຽວກັບສິ່ງແວດລ້ອມ. ຫຼາຍປີຫຼາຍສະໄໝເທື່ອ ຜູ້ແທນກອງປະຊຸມ ນີ້ກໍແມ່ນຫົວຂໍ້ຮຽນມາຍັງບັນດາຜູ້ແທນກອງປະຊຸມແຫຼະ. ໃນມື້ນີ້ໄດ້ເອີ້ນ ທາງມີແຕ່ອັນຂອບອົກຂອບໃຈທາງໂຄງການ ເພິ່ນເຂົ້າມາຊ່ວຍເຫຼືອ ແລ້ວກໍ ກັບມາກິນເຂົ້ານຳກັນຢູ່ທີ່ເຮືອນທາງຂ້າງ. ຫຼັງຈາກກອງປະຊຸມປຶກສາຫາລືກັນລຽບຮ້ອຍແລ້ວ ພວກເຮົາກໍໄດ້ໄປເບິ່ງສະພາບຕົວຈິງຂອງແມ່ນ້ຳເນາະ ວ່າມັນເປັນແນວໃດ ມັນແຫ້ງແລ້ງແນວໃດ. ແຕ່ກີ້ມັນນ້ຳຫຼາຍກວ່ານີ້ ປັດຈຸບັນນີ້ນ້ຳຍັງເຫຼືອສ່ຳນີ້. ພວກເຮົາກໍໄດ້ພາອຳນາດການປົກຄອງບ້ານທັງຫົກບ້ານໄປເບິ່ງໂຕຢ່າງນ້ຳຢູ່ບ້ານນາຍາງໃຕ້ ເມືອງນ້ຳບາກ. ອັນນີ້ເນາະ ນ້ຳແຕ່ກີ້ມັນຈະຫຼາຍກວ່ານີ້ ມັນຈະໃຫຍ່ກວ່ານີ້ ໄດ້ລອຍໄປ. ຕອນນີ້ກໍນ້ຳແຫ້ງໆ ຍັງເຫຼືອແຕ່ໜ້ອຍດຽວ. ສະນັ້ນອະນາຄົດອາດຈະເກີດໄພແຫ້ງແລ້ງ ອາດຈະບໍ່ມີນ້ຳໃຊ້. ພວກເຮົາກໍເລີຍວ່າໄດ້ປຶກສາຫາລືກັບໄທບ້ານເພື່ອແກ້ໄຂບັນຫານີ້ນຳກັນ. ເນາະ ສະແດງວ່າຊວນລືກິນເຫຼົ້າແລ້ວເນາະ. ຊວນລືກິນເຫຼົ້າອະ ຈົວຂີ້ດື້ບໍ່? ມີຮອດ 8 ໂມງນີ້ແຫຼະ ເພາະວ່າອອກຈາກໂຮງຮຽນມາກະ ແລ້ວອ້າຍໝັ້ນໃຈວ່າ ໄດ້ກຳນົດໄດ້ປະສານແລ້ວ ໝັ້ນໃຈວ່າ ເປັນເຈົ້າຂອງ